ນີ້ 6 ໂມງຍັງ 15 ມາຮອດດົງຢາສູບ ໄປດົງເຫັນ ອອກແຕ່ເຮືອນ ໜາວ 17.6 ທາງ 12 ໜາວ ຝົນຕົກ. ເຫັນ 7:10 ມາຮອດເຊໂນ ຫຼັກ 30. ເຮົາແວ່ຊື້ກາເຟຢູ່ຮ້ານເຂົານີ້ ເຊໂນ. ດຽວນີ້ 8 ໂມງຍັງ 10 ມາຮອດບ້ານເຫຼົ່າສຸລິຍາ ຫຼັກ 45. ຕໍ່ໄປແມ່ນ ດຽວນີ້ 8 ໂມງ 5 ມາຮອດຂ້ອຍ ຫຼັກ 51 ບ້ານນາ. ຕໍ່ໄປແມ່ນລົງຊີມັງ. ດຽວນີ້ 9 ໂມງຍັງ 10 ມາຮອດລົງຊີມັງ ຫຼັກ 59. ລົມແຮງ. ໄວມາກ ລົມແຮງ. ຮອດຫຼັກ 61 ຕີນແປນ. ສາມຢ່າງຢູ່ຂ້າງທາງ ປູກຕື່ມຢູ່. ດຽວນີ້ 9 ໂມງ 25 ມາຮອດຕາຊິງ ຫຼັກ 4. ບ່ອນເຂົາຕິດລົດ ຕິດຊິງລົດ ຕິດມັນໜັກ. ມາຮອດບ້ານດົງເຫັນ ກັບ ເພາະວ່າສວຍ ລົມແຮງໂພດ. ດຽວນີ້ 6 ໂມງ 15 ມາຮອດບ້ານໂນນວິໄລ ຫຼັກ 47. ດຽວນີ້ 10 ໂມງ 22 ມາຮອດບ້ານເຫຼົ່າສຸລິຍະ ນີ້ 45 ຫຼັກ. 11 ໂມງ 10 ກັບມາຮອດເຊໂນ ນີ້ 34 ຫຼັກ ເຊໂນ. 11 ໂມງ ມາຮອດບ່ອນສູນປີ້ງໄກ່ເຊໂນ. ດຽວນີ້ 11 ໂມງ 10 ມາຮອດນິຄອນ ອອກຈາກເຊໂນ ຍັງເຫຼືອອີກ 29 ຫຼັກ. ດຽວນີ້ 11 ໂມງ 25 ມາຮອດບ້ານນ້ຳຕະລິ່ງຊຸງ ຫຼັກ 11 ໂມງ 40 ກັບມາຮອດບ້ານນາເຕີຍ ຫຼັກ 15 ເຄິ່ງ. ໄປນີ້ ດຽວນີ້ 12 ໂມງຕົງ ກັບມາຮອດຕະຫຼາດຫຼັກ 8. 12 ໂມງ 10 ມາຮອດຫຼັກ 4 ເດີ່ນບານ ມາເຮືອນແຫຼະ. ລົງໄປຫາກິນເຂົ້າໃນເມືອງເລີຍກ່ອນ ຈັ່ງເມືອ. ຮ້ານຕົ້ມເດີນມາກິນ. ດຽວນີ້ໂມງໜຶ່ງ ກິນເຝີແລ້ວ ຫົວທາງເຖິງ. ກັບມາຮອດໄຮເຕັກ. ໃກ້ຈອດເຮືອນແລ້ວ ເຮືອນພໍດີ ຈອດເຮືອນ. ໂອ້ ຂອງພັດຂຶ້ນມາ. ດຽວນີ້ໂມງ 10 ມາຮອດເຮືອນ. ມີໄປຈັກຫຼັກ? 135 ຫຼັກ 135 ຫຼັກ. ເນຍ ໂອ້ຍ ລົມແຮງ ປວດເບິດຂາ.